ດ້ວຍເຫດໃດ? ພະອົງກໍເລີຍທຳນາຍລັກສະນະບ້ານເມືອງຂອງສີສັດຕະນາກ ຫຼື ເມືອງວຽງຈັນ ວ່າມັນຈະຈະເລີນກ້າວໜ້າໄປແບບໃດ. ອັນນີ້ເປັນລັກສະນະທີ່ເພິ່ນໃຫ້ຄຳທຳນາຍ. ເພິ່ນບອກວ່າ ໃນອະນາຄົດຕໍ່ໄປ ເມືອງວຽງຈັນນີ້ຈະມີຄວາມຈະເລີນຮຸ່ງເຮືອງກວ້າງຂວາງ. ເພິ່ນວ່າຊັ້ນລະໃດ໋ ພະພຸດທະເຈົ້າທຳນາຍບ້ານເມືອງຂອງເຮົານີ້. ເພິ່ນວ່າໂດຍສະເພາະແລ້ວແມ່ນ ຈະມີໜໍ່ພຸດທາງກູນມາປົກຄອງບ້ານເມືອງ. ເພິ່ນອາດຊິໝາຍເຖິງໃຜກໍບໍ່ຮູ້ແລ້ວເນາະ, ອາດຊິໝາຍໄຊເສດຖາ ຫຼືຫຍັງກໍແລ້ວແຕ່. ແລະ ບ້ານເມືອງກໍຈະຈະເລີນຮຸ່ງເຮືອງ ເພິ່ນບອກຈັ່ງຊັ້ນ. ແລະ ບັດນີ້ໃນຄຳທຳນາຍຂອງພະພຸດທະເຈົ້ານີ້ ໂອ້ ຍາວ ຄັນຊິເວົ້າຫັ້ນນະ ເຖິງ 48 ໜ້າພຸ້ນນະ ຄັນໄດ້ເອກະສານຫັ້ນນະ. ແຕ່ເຮົາຊິບໍ່ເວົ້າຫຼາຍເນາະ. ເພິ່ນກໍເວົ້າບັນດາກະສັດທີ່ປົກຄອງ ເພິ່ນໄລ່ແຕ່ເຈົ້າຟ້າງຸ່ມມາ ແຕ່ເວົ້າເປັນຄຳທຳນາຍ ຈະເລີນຮຸ່ງເຮືອງມາຕາມລຳດັບ. ຢາກວ່າຈັ່ງຊັ້ນ ຈົນຮອດສະໄໝບຸລິຈັນ ສະໄໝຫຍັງກໍດີ. ອັນນີ້ຄືລັກສະນະການທຳນາຍຂອງພະພຸດທະເຈົ້າ ເວລາເພິ່ນສະເດັດມາປະທັບທີ່ແຄມໜອງຄັນແທ້ ຄືບຶງພະທາດຫຼວງ. ຫຼັງຈາກຫັ້ນພະອົງກໍສະເດັດຕໍ່ໄປທີ່ໂພນຈິງວຽງງົວ ກໍຄືຝັ່ງນັ້ນວ່າຊັ້ນຊະ. ຕໍ່ມາກໍອາດຈະເວົ້າສັ້ນໆເນາະ ປະເດັນທີໜຶ່ງ ແລ້ວກໍມາທີ່ພະບາດໂພນສັນ ແລ້ວກໍໄປທີ່ພະບາດເວີນປາ ແລ້ວກໍໄປທີ່ພະທາດອິນຮັງ ຢູ່ທີ່ແຂວງສະຫວັນນະເຂດນັ້ນແຫຼະ. ຫຼັງຈາກຫັ້ນກໍພົບກັບພະຍາທັງຫ້າ ກະສັດທັງຫ້າ ແລ້ວກໍສັນພັດຕາຫານ ໃຫ້ເວົ້າຫຍໍ້ໆໃຫ້ຟັງ. ສັນພັດຕາຫານ ແລ້ວກໍໄປຖ່າຍຢູ່ທີ່ພະທາດໂພນ ເອີ້ນບາງຄົນໜັກ ໄດ້ຖ່າຍໜັກ ແລ້ວກໍສະເດັດມາທີ່ພູກຳພ້າ ກໍຄືທີ່ທາດພະນົມ. ສະເດັດມາທີ່ພູກຳພ້າ ແລ້ວເພິ່ນກໍສະເດັດມາທີ່ສະກົນນະຄອນ ພະທາດເຊີງຊຸມ ມາຢຽບພະບາດໄວ້ຫັ້ນ ເປັນຮອຍທີສີ່. ເພາະທຳມະດາມັນຕ້ອງມີເຖິງຫ້າຮອຍເນາະ. ແລ້ວເພິ່ນກໍສະເດັດມາທີ່ໜອງຫານ ແລ້ວກໍມາທີ່ພະທາດພະບາດບົວບົກ ເຂົາເອີ້ນວ່າມາໂປດນາກເດ້ຕົວນີ້ນະ. ມີກຸດໂທປະປະນາກ ໝາຍຄວາມວ່າບັນດານາກຢູ່ໃນລຸ່ມແມ່ນ້ຳຂອງທັງໝົດນີ້ ເປັນນາກທີ່ຮູ້ວ່າຊັ້ນຊະ ມີແຕ່ນາກຕົວດຽວນີ້ ເປັນນາກທີ່ບໍ່ຮູ້ ມັກທຳລາຍນີ້. ເພາະສະນັ້ນ ເວລາມາປະທະກັນ ພະພຸດທະເຈົ້າກໍສະແດງເຕໂຊກະສິນ ນາກກໍຍິງທະນູຂຶ້ນໄປ ເທົ່າໃດເທື່ອ ເທົ່າໃດຄັ້ງ ເທົ່າໃດຄາວ ແຕ່ສຸດທ້າຍກໍກາຍມາເປັນດອກບົວ ບູຊາພະພຸດທະເຈົ້າ ຈົນວ່ານາກນີ້ຍອມ. ຫຼັງຈາກເພິ່ນຈະສະເດັດ ແຕ່ວ່າສັ້ນໆ ຫຼັງຈາກພະບາດບົວບົກກໍມາທີ່ພະທາດບັງພວນ ເພິ່ນມາຖ່າຍໜັກໃຫ້ໄດ້ນະ ບາງຄົນໜັກເຂົາເອີ້ນ ຖ່າຍເສັດແລ້ວເພິ່ນກໍຂຶ້ນໄປຕໍ່ທີ່ຫຼວງພະບາງເດ້ ແລ້ວໄປຢຽບພະບາດໄວ້ ຈັ່ງສະເດັດກັບເຊຕະວັນ. ອັນນີ້ແມ່ນຍຸກທີໜຶ່ງຂອງພະທາດຫຼວງ ຄືພະພຸດທະເຈົ້າສະເດັດມາປະທັບທີ່ໜອງຄັນແທ້. ອັນນີ້ປະເດັນທີໜຶ່ງ ກໍໃຫ້ເຂົ້າໃຈຄືຈັ່ງຊັ້ນ. ບາດນີ້ປະເດັນທີສອງ ປະເດັນທີສອງນີ້ແມ່ນ ພ.ສ. 8 ໝາຍຄວາມວ່າຢາກຈະໃຫ້ເຂົ້າໃຈ ແລະ ຈັບເປັນປະເດັນ ປະເດັນໃນຫົກຂໍ້ນີ້ນະ ເຮົາຈຶ່ງຊິຮູ້ຈັກພະທາດຫຼວງເຮົາເປັນຢ່າງດີເລີຍ ແລະ ຈຳໄດ້. ໃນ ພ.ສ. 8 ນີ້ແມ່ນພະມະຫາກັດສະປະເດ້ ນຳເອົາພະອະລະຫັນທັງ 500 ເດ້ ແລະ ນຳເອົາກະດູກຫົວອົກຂອງພະພຸດທະເຈົ້າແປດເມັດໜຶ່ງ ເພື່ອໄປປະດິດສະຖານທີ່ ອັນນ່າ ພະທາດພະນົມ. ອັນນີ້ງ່າຍໆເລີຍ. ແລະ ບັດໃນຕອນເພິ່ນມານີ້ນະ ພວກເຮົາມີສາມະເນນນ້ອຍໆ ອາດຊິນ້ອຍສ່ຳ 7 8 ຂວບ ຫຼືວ່າ 10 ເຮົາກໍບໍ່ແນ່ໃຈນະ ສາມອົງເດ້ ຍັງເປັນສາມະເນນນ້ອຍ. ບັດນີ້ພະມະຫາກັດສະປະນີ້ ເພິ່ນຊິພະຍາຍາມເທດສະໜາຫຼາຍຢ່າງເດ້ ໃຫ້ພະອະລະຫັນໄດ້ຟັງ ຫຼືວ່າໄດ້ ແລ້ວກໍຍາດໂຍມໄດ້ເຫັນໄດ້ຟັງນະ. ສາມະເນນສາມອົງນີ້ ຕໍ່ມາກໍໄດ້ເປັນພະ ໄດ້ເປັນພຸດທະລັກขิຕະ ທຳມະລັກขิຕະ ແລະກໍພະສັງຄະລັກขิຕະ. ເວລາເພິ່ນສະແດງທຳນີ້ ທຳມະທີ່ພະມະຫາກັດສະປະສະແດງນີ້ ໂອ້ ຫຼາຍ ຍາວເດ້ ເຊັ່ນເພິ່ນເວົ້າວ່າ ຄັດສັນຕິ ນະລະຄັດສັນຕິ ນີ້ພໍດີອາຈານດາວສະເດັດຄືຊິແປໄດ້ຢູ່ເນາະ ຫຼືວ່າໂກເວ ນະລະໂກເວ ຫຼືເຍຍະ ນະລະເຍຍະ ແລ້ວກະສາກັນຕິ ນະລະສາກັນຕິ. ຄັນຊິເວົ້າກໍຄືຜູ້ປະເສີດ ຜູ້ປະເສີດມັນຊິຄືເປັນແນວໃດ? ຜູ້ສະຫຼາດພໍ້ຜູ້ສະຫຼາດ ແຮ່ງຊິສະຫຼາດຕື່ມບໍ່? ຄຳຖາມແບບນີ້ແຫຼະ. ຫຼືວ່າຜູ້ຮູ້ພໍ້ຜູ້ຮູ້ ຫຼືວ່າຜູ້ຮັກແພງພໍ້ຜູ້ຮັກແພງ ທຳນອງນີ້. ຫຼາຍໆເລື່ອງທີ່ພະມະຫາກັດສະປະສະແດງ ເພາະວ່າສາມະເນນນ້ອຍໆນະ ສາມາດຕອບພະມະຫາກັດສະປະໄດ້. ເພິ່ນກໍເລີຍທຳນາຍວ່າ ອັນນ່າ ສາມະເນນທັງສາມຮູບນີ້ເປັນຜູ້ທີ່ມີຄຸນນະທຳ ເປັນຜູ້ທີ່ມີຄວາມເຂົ້າໃຈ ເພິ່ນຫຼິງເຫັນໂລດວ່າ ໂອ້ ອະນາຄົດຈະໄປໄດ້ໄກ ວ່າຊັ້ນຊະ ສາມະເນນທັງສາມອົງນີ້. ແລ້ວສຸດທ້າຍສາມະເນນທັງສາມອົງນີ້ ເຂົາບວດເດ້ ບວດແລ້ວກໍໄປຕໍ່ທີ່ເມືອງລາຊະຄຶກ ກໍຊິໄປນຳ ພະມະຫາກັດສະປະນັ້ນແຫຼະ ຈົນຈົບມາ ຈົບມາແລ້ວກະ ທ້າວບຸລົງກະທາດບອກເລີຍເດ້ວ່າ ສາມະເນນທັງສາມອົງນີ້ມາພັກຢູ່ທີ່ພູເຂົາຫຼວງ. ຕອນສາມະເນນ ເປັນສາມະເນນກໍພັກທີ່ພູເຂົາຫຼວງ ກໍຄືພະທາດຫຼວງ ເປັນສາມະເນນສາມອົງ. ເພາະສະນັ້ນ ອັນນີ້ກໍເປັນໄລຍະທີສອງທີ່ສາມະເນນທັງສາມ ເອີ້ນວ່າ ພຸດທະລັກขิຕະ ທຳມະລັກขิຕະ ສັງຄະລັກขิຕະ ໄດ້ຢູ່ທີ່ພະທາດຫຼວງ. ອັນນີ້ເປັນໄລຍະທີສອງ. ອັນນີ້ໄລຍະທີສາມຂອງເຫດການພະທາດຫຼວງ ຄືໄລຍະທີ່ພະເຈົ້າອະໂສກ ອັນນີ້ໃຜກໍຊິຮູ້ດີເນາະ ເພາະວ່າໃນສະໄໝນັ້ນ ພະເຈົ້າອະໂສກໄດ້ສົ່ງແປດສາຍ ສາຍທີແປດ ກໍໄດ້ສົ່ງພະມາທີ່ສຸວັນນະພູມ. ຄຳວ່າສຸວັນນະພູມນີ້ກໍຄືເຂົ້າມາທີ່ເກົ້າຄົດເກົ້າລ້ຽວ ເພາະວ່າເກົ້າຄົດເກົ້າລ້ຽວແຕ່ກ່ອນນີ້ເປັນບ່ອນຢູ່ຂອງສຸວັນນະນາກເດ້ ເອີ້ນວ່າສຸວັນນະພູມເດ້ ເພື່ອມາໂປດ. ເພາະສະນັ້ນ ພະມາທັງໝົດເຮົາຮູ້ແຕ່ສອງ ແທ້ຈິງມີຫ້າອົງ ເວລາສະເດັດມາ ຫ້າອົງມາໂປດພະເຈົ້າອະໂສກສົ່ງ ຄື ໜຶ່ງ ພະໂສນະ ສອງ ພະອຸດຕະລະ ສາມ ພະມູນີຍະ ສີ່ ພະພູນີຍະ ຫ້າ ພະສານີຍະ. ພະທັງຫ້າອົງນີ້ມາທີ່ພະທາດຫຼວງ. ມາຕອນນັ້ນຄົນເຮົາກະຍັງບໍ່ທັນຮູ້ຈັກນຸ່ງຜ້ານຸ່ງແພປານໃດແຫຼະ ຄັນຜູ້ຍິງກະຊິເປັນຢາກປະທາງເທິງນີ້ແຫຼະ ເຫັນໃນປະຫວັດເພິ່ນຂຽນໄວ້ຈັ່ງຊັ້ນເດ້. ແລ້ວກະຍັງນັບຖືຜີສາງບັກຫຼາຍໆ. ເພາະສະນັ້ນໃນຍຸກນີ້ນີ້ ພະທັງຫ້າກໍໄດ້ເອົາຄົນມາ ກໍຢູ່ທີ່ພະທາດຫຼວງນີ້ແຫຼະ ມາອົບຮົມສັ່ງສອນ ເຂົາເອີ້ນວ່າມາເທດສະໜາ ເທດສະໜາຕົວນີ້ກໍເອີ້ນພົມມະສາລະສູດ ຄືເຮັດໃຫ້ຄົນເປັນຄົນດີ ໃຫ້ຄົນມີສີນມີທຳ ໃຫ້ຮູ້ຈັກຂະໜົບທຳນຽມປະເພນີວ່າຊັ້ນສາ ເອີ້ນວ່າພົມມະສາລະສູດ. ຈົນວ່າຄົນຢູ່ໃນສຸວັນນະພູມ ຫຼືໃນເຂດພະທາດຫຼວງ ໃນເຂດເມືອງວຽງຈັນເກົ່າ ເປັນຜູ້ມີສິລະປະ ມີວັດທະນະທຳ. ອັນນີ້ໃນຍຸກນັ້ນເນາະ. ຫຼັງຈາກຫັ້ນ ພະອະລະຫັນທັງຫ້າອົງຈຶ່ງປັກເສົາ ເອີ້ນວ່າເສົາອະໂສກ. ອັນນີ້ແມ່ນຍຸກທີສາມໃນເສົາອະໂສກນີ້. ເພາະສະນັ້ນ ຖ້າບັນດາທ່ານ ຫຼືພະສົງ ຫຼືວ່າລູກໆທັງຫຼາຍນີ້ ຖ້າໄປເບິ່ງໃນພະທາດຫຼວງທາງດ້ານທິດເໜືອ ເສົາຕົວນັ້ນກໍຍັງຢູ່ ເພິ່ນເອົາຂຶ້ນໄປປັກໄວ້ ຖ້າເຫັນເນາະ. ອັນນີ້ແມ່ນຍຸກທີສາມຂອງພະທາດຫຼວງ ຢາກໃຫ້ຮູ້ວ່າແມ່ນພະອະລະຫັນທັງຫ້າອົງມາເທດສະໜາສັ່ງສອນຄົນເຮົາໃຫ້ເປັນຜູ້ປະເສີດ ແລະກະໄດ້ປັກເສົາອະໂສກ. ອັນນີ້ເວົ້າງ່າຍໆແບບນັ້ນເນາະ. ອັນນີ້ແມ່ນຍຸກທີສາມ ເວົ້າງ່າຍໆ. ບັດນີ້ຍຸກທີສີ່ ຍຸກທີສີ່ຂອງພະທາດຫຼວງ ອັນນີ້ໝາຍເຖິງ ເສົາອະໂສກ ມາສູ່ຄຣິສຕະສະຕະວັດທີ 1 ແລ້ວເດ້ ຍຸກທີສີ່ນີ້. ອັນນີ້ແມ່ນຍຸກທີ່ພະອະລະຫັນຫ້າຄືກັນ ແຕ່ຫ້າຄົນລະລຸ້ນ ແລ້ວແຕ່ຕ້ອງຈຳໃຫ້ດີວ່າບໍ່ແມ່ນລຸ້ນເກົ່າ. ພະອະລະຫັນທັງຫ້າທີ່ໄປສຶກສາມາຈາກເມືອງລາຊະຄຶກຄືກັນ ແລະໄດ້ນຳເອົາພະສາລີລິກະທາດມາທີ່ສຸວັນນະພູມວ່າຊັ້ນສາ. ພະອະລະຫັນທັງຫ້ານີ້ຄື ໜຶ່ງ ພະມະຫາລັດຕະນະເຖລະ, ອັນທີສອງ ພະຈຸລະລັດຕະນະເຖລະ, ຜູ້ທີສາມແມ່ນພະມະຫາສຸວັນນະປະສາທະເຖລະ, ຜູ້ທີສີ່ລະແມ່ນພະຈຸລະສຸວັນນະປະສາທະເຖລະ ແລະຜູ້ທີຫ້າແມ່ນພະມະຫາສັງຄະຕິສາ. ພະອະລະຫັນທັງຫ້າອົງນີ້ໄດ້ນຳເອົາພະສາລີລິກະທາດຂອງພະພຸດທະເຈົ້າມາບັນຈຸຫ້າແຫ່ງໃດ໋. ຕົວນີ້ຕ້ອງໄດ້ຮູ້ຈັກ. ເພິ່ນເອົາມາທາດພະນົມຕອນນັ້ນມີແຕ່ແປດເມັດ ແຕ່ເອົາມາທີ່ນີ້ທັງໝົດ 50 ເມັດ. ບາດນີ້ 50 ເມັດໄດ້ແບ່ງກັນເລີຍ ມາທີ່ພະທາດຫຼວງ 27 ເມັດ ກະດູກພະພຸດທະເຈົ້າໃດ໋. ອັນທີສອງ ເອົາໄປທີ່ພະທາດລ້ານນ້ຳໜອງຄາຍ. ໃຜເຄີຍໄປເຫັນແຕ່ເພິ່ນກຳລັງລົ້ມລົງຢູ່ໃນນ້ຳຫັ້ນນະ. ອັນນັ້ນແມ່ນມີທັງໝົດເກົ້າເມັດ ເອົາມາທີ່ທາດລ້ານນ້ຳໜອງຄາຍ. ທີສາມ ລະໄປທີ່ພະທາດຂຽວຝາງ ກໍຢູ່ຝັ່ງໄທພຸ້ນ ເຈັດເມັດ. ແລ້ວກໍມາທີ່ພະທາດຫໍແພ ຫໍແພນີ້ຢູ່ຝັ່ງລາວ. ໃຜເຄີຍໄປເດີເນາະ ພະທາດຫໍແພ ແຕ່ມັນກໍຮ້າງຢູ່ ຂ້າພະເຈົ້າໄປເບິ່ງແລ້ວ ສີ່ເມັດ. ແລ້ວກໍໄປທີ່ພະທາດໂພນຈິກວຽງງົວ ສາມ ລວມທັງໝົດ 15 ເມັດ. ພໍເອົາມາປຶບ ກໍມາກໍ່ທີ່ພະທາດຫຼວງນີ້ເລີຍ ອັນ 27 ເມັດນີ້ນະ ພະອະລະຫັນທັງຫ້າອົງນີ້ນະ ໄດ້ກໍ່ອຸມົງ ເຂົາເອີ້ນ ບໍ່ແມ່ນເຈດີເດ້ຕອນນີ້ນະ ກໍ່ອຸມົງໃນຄຣິສຕະສະຕະວັດທີ 1 ກໍ່ເປັນອຸມົງຊື່ໆ. ອຸມົງຕົວນີ້ເຂົາເອີ້ນວ່າກວ້າງ 5 ວາ ໜາອີກ 2 ວາ ອຸມົງຕົວນີ້ນະ. ບັດນີ້ສູງ 4 ວາກັບ 3 ສອກ ບໍ່ໄດ້ສູງບໍ່ໄດ້ໃຫຍ່. ພະອະລະຫັນທັງຫ້ານີ້ເຮັດເອົາໄວ້. ອັນນີ້ເປັນຍຸກທີສີ່ ຢາກໃຫ້ເຂົ້າໃຈເຮັດຈັ່ງຊັ້ນ. ບັດນີ້ຍຸກທີຫ້າ ຍຸກທີຫ້ານີ້ເປັນຍຸກທີ່ມີຄວາມສຳຄັນຫຼາຍ. ຍຸກທີຫ້ານີ້ເປັນຍຸກທີ່ເກີດສົງຄາມ. ຖ້າຈະເວົ້າໄດ້ ເກີດສົງຄາມຈັ່ງໃດ? ສົງຄາມລະຫວ່າງຈາມກັບຂະເໝນ ໄດ້ຍົກທັບຕີກັນໃນໄລຍະສະຕະວັດທີ 2 ທີ 3 ນີ້ນະ. ບາດນີ້ ຕອນນີ້ສີໂຄດຕະບອງເຮົານີ້ເປັນເມືອງທີ່ຍ້າຍຈາກສະຫວັນນະເຂດໄປຢູ່ທີ່ຮ້ອຍເອັດ ແລະກະທີ່ຮ້ອຍເອັດນີ້ເປັນສູນກາງສີໂຄດຕະບອງ ແລະກະຖືກທັງພວກຈາມ ແລະພວກອັນກຸລຸນທະ ອາດຈະແມ່ນອະຍຸດທະຍາມາຕີ ເຮັດໃຫ້ຄົນຮ້ອຍເອັດແຕກ. ແຕກໄປໃສເນາະ? ແຕກຂຶ້ນມາຢູ່ລິມແມ່ນ້ຳຂອງທັງໝົດ 17 ກຸ່ມ ເຮັດໃຫ້ບ້ານເມືອງແຖບນີ້ມີຜູ້ມີຄົນຂຶ້ນມາ. ເພາະສະນັ້ນ ພະທາດເກົ່າທີ່ເຄີຍມີມາແລ້ວຫັ້ນ ກະແມ່ນບັນຈຸໄວ້. ບາດນີ້ມາຮອດໄລຍະນີ້ແຫຼະ ບຸລິຈັນລວຍໆ ບາດນີ້ເປັນພໍ່ນາຢູ່ ກະຢູ່ໜອງຄະແທນີ້ແຫຼະ ຫາຢູ່ຫາກິນໃນໜອງຄະແທເສື້ອນ້ຳ ແລ້ວກະມີພວກນາກຢູ່ໃນຫັ້ນ. ແລ້ວກະໃນຍຸກນີ້ນີ້ຕ້ອງຈຳວ່າ ມີພະອະລະຫັນອີກສອງອົງ ເປັນຜູ້ສັ່ງສອນໜອງຄະແທເສື້ອນ້ຳນີ້ ສັ່ງສອນພໍ່ບຸລິຈັນນີ້ ຄືພະມະຫາສັດສະດີກັບພະມະຫາພຸດທະວົງ ແລະເຮັດໃຫ້ເພິ່ນໄດ້ຮູ້ຈັກວິທີໃສ່ບາດທຳບຸນບໍ່ໄດ້ຂາດ ບຸລິຈັນລວຍໆນັ້ນນະ ແລ້ວກະສອນເລື່ອງປະຊາທິປະໄຕແບບບູຮານ ເຂົາເອີ້ນວ່າໃຫ້ຮູ້ຈັກປະຊຸມ ໃຫ້ປຶກສາຫາລືອີ່ຫຍັງກັນຫຼາຍໆຢ່າງ. ເພາະສະນັ້ນໃນຍຸກນີ້ນີ້ເປັນຍຸກສະຕະວັດທີ 5 ນີ້ ຮ້ອຍເອັດແຕກແລ້ວ ເມືອງຫຼວງຂອງອານາຈັກສີໂຄດຕະບອງ ແລະແຕກໄປຢູ່ທີ່ນະຄອນພະນົມ ເອີ້ນວ່າ ຊື່ວ່າມະລຸກຄະນະຄອນເດ້ ເປັນຍຸກທີ 3 ຂອງອານາຈັກສີໂຄດຕະບອງ ທີ່ມະລຸກຄະນະຄອນ ຄືທີ່ທາດ ຄືທີ່ນະຄອນພະນົມ ແລະມີພະຍາສຸມິດຕະທຳມະວົງສາເປັນໃຫຍ່ຢູ່ຫັ້ນ. ເພາະສະນັ້ນ ເວລາທີ່ບຸລິຈັນລວຍຢູ່ທີ່ວຽງຈັນນີ້ ກຳລັງຮຽນຈາກພະທັງສອງອົງທີ່ຝຶກຝົນອີ່ສັງເພິ່ນນີ້ ເພິ່ນກໍເລີຍຮູ້ຂ່າວເດ້ ຮູ້ຂ່າວວ່າເປັນພໍ່ໃຫຍ່ທີ່ມີຄວາມກ້າວໜ້າວ່າຊັ້ນຊະ ແລ້ວກະຜູ້ຄົນກໍໃນວຽງຈັນນີ້ກໍຫຼາຍຂຶ້ນແຫຼະ ເພິ່ນຈຶ່ງໄດ້ໃຫ້ພາມແປດອົງມາຍົກໃຫ້ບຸລິຈັນລວຍນີ້ຂຶ້ນເປັນເຈົ້າເມືອງ ເອີ້ນວ່າເຈົ້າເມືອງວຽງຈັນ. ອັນນີ້ເປັນຍຸກສະຕະວັດທີ 5 ເນາະ. ຄວາມຈິງກະມີຫຼາຍໆຢ່າງທີ່ມີການພັດທະນາຂອງເມືອງວຽງຈັນໃນຍຸກນີ້ເນາະ. ເພາະສະນັ້ນ ບຸລິຈັນລວຍ ຫຼັງຈາກເພິ່ນໄດ້ເປັນເຈົ້າເມືອງແລ້ວ ເພິ່ນກໍໄດ້ມາສ້າງພະທາດຫຼວງ ໝາຍຄວາມວ່າກໍ່ກວມອຸມົງທີ່ຕ່ຳໆຫັ້ນໃຫ້ເປັນພະທາດ. ດຽວນີ້ພະທາດອົງນີ້ກະ ຖ້າທ່ານໄປເບິ່ງກໍຊິເຫັນຢູ່ທາງທິດເໜືອຂອງອັນພະທາດຫຼວງ ເຂົາເອີ້ນວ່າເຈດີໂລກະຈຸລະມະນີ ເປັນທາດນ້ອຍໆຢູ່ຫັ້ນເນາະ. ອັນນີ້ເປັນຍຸກທີ 5 ຢາກໃຫ້ເຂົ້າໃຈຄືຈັ່ງຊັ້ນ. ຖ້າໃນຮູບນີ້ບາງທີອາດຈະເຫັນຢູ່ເນາະ. ບາດນີ້ຍຸກທີ 6 ນີ້ເປັນຍຸກສຸດທ້າຍເລີຍວ່າ ຍຸກສຸດທ້າຍຂອງພະທາດຫຼວງເປັນຍຸກທີ 6 ໝາຍເຖິງຍຸກທີ່ໄຊເສດຖາ. ຕົວນີ້ແຫຼະຍຸກສຳຄັນທີ່ສຸດທີ່ຄົນລາວຄວນຈະຮູ້ ແລະ ເຂົ້າໃຈໃນຍຸກທີ 6 ນີ້ ເປັນຍຸກທີ່ປີ 1560 ເປັນຍຸກທີ່ເພິ່ນຍ້າຍເມືອງຫຼວງຈາກຫຼວງພະບາງໃຫ້ມາຢູ່ທີ່ວຽງຈັນ ໂດຍພະເຈົ້າໄຊເສດຖາທິລາດ. ເພິ່ນໃຊ້ເວລາສ້າງພະທາດຫຼວງຕັ້ງຢູ່ 6 ປີພຸ້ນໃດ໋ ຕັ້ງແຕ່ 1560 ເຖິງ 1566 ຈຶ່ງສຳເລັດພະທາດຫຼວງນີ້. ທີນີ້ຄວາມໝາຍທີ່ຢາກຈະເວົ້າກັນໃນທີ່ນີ້ໃຫ້ຮູ້ຈັກວ່າ ພະທາດຫຼວງນີ້ມີສາມຄວາມໝາຍ ແລະກໍມີຫ້າເປົ້າໝາຍ. ຕົວນີ້ຕົວສຳຄັນທີ່ສຸດ ວ່າເປັນຫຍັງເພິ່ນຈຶ່ງສ້າງພະທາດຫຼວງເນາະ. ສາມຄວາມໝາຍ ເວລາເພິ່ນສ້າງ ພະເຈົ້າໄຊເສດຖານີ້ ເຈົ້າຕ້ອງຮູ້ວ່າເປັນຄົນທີ່ໄປໃຫຍ່ຢູ່ທີ່ ແຕ່ອາຍຸ 12 ຂວບໄປຢູ່ທີ່ຊຽງໃໝ່ ເພິ່ນກໍໄດ້ສຶກສາພະທຳວິໄນຄຳພີຫຍັງຕ່າງໆຫຼາຍ. ເພາະສະນັ້ນເວລາເພິ່ນມາຢູ່ທີ່ເມືອງວຽງຈັນນີ້ ພໍ່ເພິ່ນໂພທິສາລາດ ຫຼືວ່າປູ່ເພິ່ນອີກ ພະເຈົ້າວິຊຸນ ກໍລ້ວນແຕ່ແປຄຳພີຕ່າງໆ ເທດຢູ່ໃນນີ້ນີ້ ແລ້ວກໍໂພທິສາລາດນີ້ກໍສົ່ງເສີມໃຫ້ຮື້ພວກທີ່ເປັນຖືຜີ ຫຼືວ່າຫໍຜີຕ່າງໆ ໃຫ້ຄົນຫັນມານັບຖືທາງພະພຸດທະສາສະໜາ. ອັນນີ້ໃນຍຸກນັ້ນ. ເພາະສະນັ້ນ ເມື່ອໄຊເສດຖາທິລາດຍ້າຍເມືອງຫຼວງມາຢູ່ນີ້ ເພິ່ນຈຶ່ງສ້າງພະທາດຫຼວງ ເອີ້ນວ່າມາຈາກສາມຄຳພີວ່າຊັ້ນຊະ ທີ່ປາກົດຢູ່ໃນຍຸກອານາຈັກລ້ານຊ້າງກາງນັ້ນແຫຼະ ຄືປັນຍາປາລະມີ. ເພາະວ່າປັນຍາປາລະມີນີ້ເປັນໜັງສືທີ່ເຮົາເທດຫຼາຍທີ່ສຸດ ຂ້າພະເຈົ້າເປັນເຈົ້ານ້ອຍໄປທາງສະຫວັນນະເຂດພຸ້ນນະ ທຸກວັດມີປັນຍາປາລະມີບໍ່ຕ່ຳກວ່າຫ້າຫົກຜູກ ຕ້ອງໄດ້ເທດແຕ່ປັນຍາປາລະມີຢູ່ຫັ້ນແຫຼະ ເປັນອັນນັ້ນ. ໃນສະໄໝຝຣັ່ງປົກຄອງລາວເຮົານີ້ ປັນຍາປາລະມີມີຮອດ 226 ຄຳພີ ແລ້ວກໍຊື່ວ່າປັນຍາປາລະມີຫຼວງ ປັນຍາປາລະມີອົງມົ້ງ ປັນຍາປາລະມີ ມີຕັ້ງຫຼາຍຊື່ ໝາຍຄວາມວ່າຄຳພີນີ້ດັງທີ່ສຸດເລີຍ. ນີ້ຄຳພີທີໜຶ່ງເນາະ. ຄຳພີທີສອງເຂົາເອີ້ນວ່າໄຕພູມ ເປັນທີ່ນິຍົມສຸດໃນຍຸກໄຊເສດຖາທິລາດ ຫຼືບາງເທື່ອກໍເອີ້ນວ່າເຕພູມິກະຖາ ຄືໝາຍຄວາມວ່າເພິ່ນຊິຈຳແນກອອກໂລກຂອງເຮົາເປັນຊັ້ນກາມະພູມ ຮູບປະພູມ ອະຮູບປະພູມ ທຳນອງນີ້ ແລ້ວກໍມີໂລກຸດຕະລະພູມ ກໍຄື ເຂົ້າສູ່ໂລກທີ່ບໍ່ແມ່ນໂລກິຍະ ວ່າຊັ້ນສາ. ອັນນີ້ເປັນເລື່ອງໄຕພູມທີ່ສອນກັນ. ບາດນີ້ຄຳພີທີສາມ ເປັນຄຳພີທີ່ເວົ້າເຖິງຄວາມເປັນເລີດ ວ່າງ່າຍໆເລີຍ ຄວາມເກັ່ງ ມີຫຼາຍໄດ໋ ເຊັ່ນ ອະລິຍະສູດ ເອຕະຕັກຂະສູດ ຫຼືວ່າພະລະຄາຖາ ຫຼືພະລະທະວາສະ. ໝາຍຄວາມວ່າການເທດໃນຍຸກຂອງໄຊເສດຖາ ຫຼືໃນຍຸກໂພທິສາລານີ້ ຈະເອົາຕົວຢ່າງຂອງຜູ້ທີ່ປະເສີດ ຜູ້ທີ່ເປັນເລີດ. ເພາະສະນັ້ນ ເສດຖາທິລາດຈຶ່ງສ້າງມາຈາກສາມຄຳພີນີ້ເນາະ. ຖ້າທ່ານທັງຫຼາຍໄປເຫັນອັນນ່າ ພະທາດບໍລະບຸດຸເນາະ ກໍຈະຮູ້ວ່າອັນດຽວກັນເລີຍກັບທາດຫຼວງ, ແຕ່ບໍລະບຸດຸເພິ່ນຊິມີຮູບພາບເດ້. ເຊັ່ນໃນກາມະພູມນີ້ຊິມີ 160 ພາບ, ມີທັງໝົດ 2,672 ພາບ. ຊັ້ນເທິງຂຶ້ນໄປນີ້ ຕັ້ງແຕ່ພົມ ກໍຈະມີແຕ່ຮູບການບຳເພັນບາລະມີຫຍັງຕ່າງໆ. ສະນັ້ນທຽບກັນໄດ້ເລີຍກັບພະທາດຫຼວງຂອງເຮົາ ເພາະວ່າເຮັດນຳໄຕພູມ. ອັນນີ້ໝາຍຄວາມວ່າສາມຄຳພີນີ້ເປັນທີ່ມາຂອງພະທາດຫຼວງ. ບັດນີ້ຈຸດປະສົງແທ້ໆຂອງໄຊເສດຖາທິລາດ ເປັນຫຍັງເພິ່ນຈັ່ງສ້າງທາດຫຼວງ? ມີຫ້າຈຸດປະສົງຂອງເພິ່ນເດ້. ຕົວນີ້ຕົວສຳຄັນໃນຫ້າຈຸດປະສົງນີ້. ຈຸດປະສົງທີໜຶ່ງ ຈຶ່ງສ້າງພະທາດຫຼວງນີ້ ກໍຍ້ອນວ່າເພິ່ນປາດຖະໜາທີ່ຈະໃຫ້ພະທາດຫຼວງນີ້ເປັນມິ່ງຂວັນ ເປັນປູຊະນີຍະສະຖານ. ເພິ່ນຢາກໃຫ້ເຮັດເໝືອນກັບເຈດີຫຼວງຂອງຊຽງໃໝ່ເດ້ ເພາະເພິ່ນໄປຢູ່ຊຽງໃໝ່. ຄືໝາຍຄວາມວ່າຄົນຊຽງໃໝ່ເຂົານັບຖືເຈດີຫຼວງ. ເຮົາເປັນອານາຈັກລ້ານຊ້າງ ເຮົາກໍຕ້ອງມີເຈດີທີ່ສຳຄັນເປັນມິ່ງຂວັນ ກໍຄືພະທາດຫຼວງ. ອັນນີ້ແມ່ນຂໍ້ທີໜຶ່ງ. ຂໍ້ທີສອງ ເພິ່ນປາດຖະໜາທີ່ຈະເປັນຜູ້ອຸປະຖຳພະພຸດທະສາສະໜາ. ອັນຕົວນີ້ໝາຍຄວາມວ່າເປັນຄວາມປາດຖະໜາຢູ່ສອງແບບ ຄືອັນທີໜຶ່ງທີ່ພະເຈົ້າຕິໂລກະລາດ ຊຶ່ງເປັນປູ່ຂອງເພິ່ນໃດ໋ ກໍຮູ້ຕິເນາະ ພວກໄຊເສດຖາທິລາດນີ້ ແມ່ເພິ່ນເປັນຄົນຊຽງໃໝ່ເດ້ ແລ້ວເພິ່ນກໍໄປຢູ່ຫັ້ນ. ພະເຈົ້າຕິໂລກະລາດນີ້ເປັນຜູ້ອຸປະຖຳພະພຸດທະສາສະໜາໃນລ້ານນາ ເພິ່ນເອົາຕົວຢ່າງຂອງປູ່ເພິ່ນ. ແລະກໍອັນທີສອງ ເພິ່ນເອົາຕົວຢ່າງຂອງພະເຈົ້າອະໂສກມະຫາລາດ. ເພາະສະນັ້ນ ການສ້າງພະທາດຫຼວງ ໝາຍຄວາມວ່າຊົງປາດຖະໜາຈະເປັນຜູ້ອຸປະຖຳຕາມຢ່າງຂອງອະໂສກມະຫາລາດກັບພະເຈົ້າຕິໂລກະລາດ ວ່າງ່າຍໆ. ບັດນີ້ຂໍ້ທີສາມ ເພິ່ນປາດຖະໜາທີ່ຈະເປັນພະໂພທິສັດ ສັດທາທິກະ. ເພາະສະນັ້ນຈະຕ້ອງສ້າງຫຼາຍສິ່ງຫຼາຍແນວ ວ່າຊັ້ນສາ. ເພາະສະນັ້ນທ່ານໃດທີ່ໄປເຫັນອັນນ່າ ພະພຸດທະຮູບເນາະ ເພິ່ນຈາລຶກຢູ່ໃນອັກສອນທຳເດ້ ພະພຸດທະຮູບອົງນີ້ພະເຈົ້າໄຊເສດຖາສ້າງເອງ ແລະເອົາໄປໄວ້ທີ່ວັດກາງ. ຮູ້ຈັກວັດກາງບໍ່? ກໍຄືໂຮງແຮມລ້ານຊ້າງຂອງມື້ນີ້. ບັດນີ້ພະພຸດທະຮູບອົງນີ້ນີ້ຈາລຶກຂອງເພິ່ນເລີຍ. ເພິ່ນບອກວ່າເພິ່ນສ້າງພະພຸດທະຮູບອົງນີ້ ຍ້ອນເພິ່ນປາດຖະໜາທີ່ຈະເປັນພະໂພທິສັດ ສັດທາທິກະ ແລະມີຄວາມປາດຖະໜາຢາກໄດ້ຄວາມສຸກສາມປະການ ຄືສຸກໃນເມືອງຄົນ, ສຸກໃນເມືອງຟ້າ ແລະສຸກໃນເມືອງແກ້ວ ກ່າວແລ້ວຄືພະນິບພານ. ເພາະສະນັ້ນມັນມີແຕ່ສາມເມືອງ ຄັນໄລ່ຕາມຕົວນີ້ນະ. ອັນນີ້ແມ່ນຄວາມປາດຖະໜາອັນທີສາມຂອງເພິ່ນເດ້. ອັນທີສີ່ ພະອົງຊົງປາດຖະໜາຢາກຈະໃຫ້ມີງານໃຫຍ່ ບຸນໃຫຍ່ຢູ່ທີ່ພະທາດຫຼວງນີ້. ເພິ່ນໄດ້ເຮັດຕາມທີ່ພະເຈົ້າອະໂສກສັ່ງໄວ້ເດ້. ພະເຈົ້າອະໂສກນີ້ເພິ່ນຈະສ້າງພະເຈດີທັງໝົດ 84,000 ແຫ່ງ ແລະແຕ່ລະແຫ່ງເຮັດແລ້ວ ແລະຕ້ອງທຳການສະເຫຼີມສະຫຼອງ ທຳການບູຊາໃນເດືອນ 12 ເພັງເທົ່ານັ້ນ. ອັນນີ້ຄິດເບິ່ງ ເພິ່ນເຮັດຕາມຄຳສັ່ງພະເຈົ້າອະໂສກ. ເດືອນ 12 ເພັງກໍຕ້ອງເຮັດເປັນພິທີບຸນໃຫຍ່ ຄ້າຍໆກັບວ່າໃຫ້ເລີກຊະ ອັນທີ່ໄປນັບຖືຟ້າ ຖືແຖນ ຖືຜີຕ່າງໆ ໃຫ້ຫັນເຂົ້າມາຫາພະພຸດທະສາສະໜາ. ອັນນີ້ເປັນຄວາມປາດຖະໜາຂໍ້ທີສີ່. ຂໍ້ທີຫ້ານີ້ເປັນຄວາມປາດຖະໜາຢາກໃຫ້ປະຊາຊົນລາວທັງໝົດ ເວລາຮອດຍາມບຸນພະທາດຫຼວງ ຈະຕ້ອງມາເຕົ້າໂຮມກັນ ມາສະແຫວງບຸນ ມາຟັງທຳ ມາປະຕິບັດທຳ ເວົ້າງ່າຍໆ ແລະບໍ່ໃຫ້ໄປເຮັດເລື່ອງຜີເລື່ອງສາງ. ອັນນີ້ເປັນຄວາມປາດຖະໜາຫ້າຂໍ້ຂອງເພິ່ນ. ກໍມັນ ຕົວນີ້ແຫຼະເປັນຕົວສຳຄັນທີ່ສຸດໃນລັກສະນະ ໝາຍຄວາມວ່າ ໝາຍເຖິງຄວາມເປັນເລີດ. ເພາະສະນັ້ນທັງໝົດເປັນຫົກປະເດັນທີ່ຂ້າພະເຈົ້າບັນລະຍາຍມານີ້ ຖ້າແມ່ນພວກລູກໆຫຼານໆຈຳໄດ້ເນາະ ກໍຊິເຂົ້າໃຈພະທາດຫຼວງນີ້ດີຂຶ້ນ ຄັນເຮັດໄດ້ນີ້. ໝາຍຄວາມວ່າເຮົາເຮັດຫຍັງຕ້ອງເອີ້ນວ່າປັນຍາບາລະມີຫຼວງ. ຊື່ແທ້ຂອງເພິ່ນກໍທາດປັນຍາບາລະມີຫຼວງເດ້ ແຕ່ວ່າສຸດທ້າຍມາເພິ່ນຕັດເອົາແຕ່ທາດຫຼວງ. ຄັນແມ່ນເຂົ້າໃຈໃຫ້ມັນໄດ້ ເຮັດຫຍັງກໍຕ້ອງເຮັດສຸດຄວາມສາມາດໃຫ້ສູ່ຄວາມເປັນເລີດ ວ່າຊັ້ນສາ. ຄຳວ່າປະລະມະນີ້ ຄຳວ່າແປວ່າເລີດເດ້. ຄືກັບຂຸນບໍລົມທີ່ເພິ່ນແຕ່ງໃນສະໄໝພະເຈົ້າວິຊຸນນີ້ ຂຸນຜູ້ປະເສີດ ຂຸນຜູ້ເປັນເລີດ. ເຮັດຫຍັງກໍຕ້ອງມຸ່ງສູ່ຄວາມເປັນເລີດ. ຄືພວກລູກຫຼານກຳລັງເຮັດເລື່ອງຂີ້ເຫຍື້ອຈັ່ງຊີ້ແຫຼະ ເອົາ ຄັນເຮັດໄດ້ໃຫ້ສູ່ຄວາມເປັນເລີດ ໃຫ້ມັນກຳຈັດໄດ້ແທ້ ສົມມຸດຈັ່ງຊີ້ນະ ມັນກໍຈະເປັນສິ່ງທີ່ປະເສີດເລີດລ້ຳເນາະ. ອັນນີ້ກໍ ຜູ້ຂ້າບັນຍາຍມາກໍພຽງລັກສະນະມີແຕ່ຫົກຂໍ້ງ່າຍໆ ເລື່ອງພະທາດຫຼວງ ຖ້າຈຳໄດ້ນີ້ ມັນກໍຊິມີປະໂຫຍດ ເພາະວ່າເປັນປະຫວັດສາດຂອງຊາດເຮົາ. ກໍຄືຊິບໍ່ມີຫຍັງຫຼາຍ ຖ້າເກີດວ່າຢາກຖາມອະໄລຕໍ່ກໍແລ້ວແຕ່ນິມົນຂອງພະອາຈານດາວສະເດັດເນາະ. ຂ້ານ້ອຍຂໍຈົບເທົ່ານີ້ກ່ອນເດີ ຂ້ານ້ອຍເດີ. ຕົບມືເດີ. ຢາກຖາມຫຍັງພະທາດຫຼວງ? ຫຼານນ້ອຍມີຫຍັງສົນໃຈພະທາດຫຼວງ? ຮູ້ຈັກບໍ່? ນີ້ຢາກຖາມ ນີ້ຫຼານນ້ອຍສົນໃຈ ຢາກຖາມວ່າ ອັນພະບາລະມີນີ້ ໂຕນ້ອຍໆ ທາດນ້ອຍໆ ກໍແມ່ນບໍ່ນີ້ ທ່ານອາຈານອະທິບາຍເພິ່ນແດ່. ເອົາ ອະທິບາຍເລີຍ. ອັນນ່າ ຊັ້ນລຸ່ມພີ້ ຊັ້ນໂຕນີ້ນີ້ ຄັນອີງຕາມອັນນ່າ ເຕເລໂບໂດໂບໂດຂອງອິນໂດເນເຊຍນະ ມັນຊິມີຮູບທັງໝົດ 160 ພາບ ເປັນເລື່ອງການປະພຶດຂອງຄົນຢູ່ໃນກາມມະພູມ ຫຼືຂອງມະນຸດ. ມະນຸດກໍຕ້ອງມີສິນມີທຳ ເພິ່ນຊິສ້າງໄວ້ໃຫ້ໄປເຫັນ. ແຕ່ວ່າເໜືອຂຶ້ນໄປນີ້ເປັນການປະພຶດຂອງພະໂພທິສັດເດ້. ອັນໃນ 2062 ພາບນັ້ນນະ ມັນຊິເປັນເລື່ອງການບຳເພັນບາລະມີ. ຄັນແມ່ນເລື່ອງຂອງອັນນ່າ ໂບໂດໂບໂດ ຄັນຈະໄປເຫັນມັນມີເກົ້າຊັ້ນ ສີ່ຫຼ່ຽມນີ້ຫົກຊັ້ນ ແລະ ວົງມົນນີ້ຊິມີສາມຊັ້ນ. ຄັນໄປເຫັນນີ້ຊິມີແຕ່ພະພຸດທະຮູບທັງໝົດຢູ່ໃນວົງມົນ ແຕ່ວ່າວົງສຸດທ້າຍໃຫຍ່ທີ່ສຸດເລີຍອົງການນະ ປາກົດວ່າບໍ່ມີພຸດທະຮູບ ແຕ່ເຈດີໂບໂດໂບໂດໝາຍເຖິງພະນິບພານ. ອັນນີ້ຈັ່ງຊັ້ນ ໝາຍຄວາມວ່າເຮົາຕ້ອງໄຕ່ຕັ້ງແຕ່ກາມມະພູມ ຮູບປະພູມ ອະຮູບປະພູມ. ອັນຂອງເຮົາສຸດຍອດສູງສຸດນີ້ເປັນພະນິບພານເດ້. ຄັນໄຊເສດຖາເພິ່ນເວົ້າແລ້ວ ເມືອງແກ້ວກ່າວແລ້ວຄືພະນິບພານຢູ່ສູງສຸດເລີຍ ຄືການບຳເພັນ. ຄັນເຮົາບໍ່ໄດ້ ເຮົາກໍຕ້ອງເປັນມະນຸດ ກໍຕ້ອງເຮັດໃຫ້ມັນໄດ້ໃນໂລກມະນຸດນີ້ກ່ອນ ແຕ່ໄປສູ່ຮູບປະພົມ ອະຮູບປະພົມ ກໍເວົ້າເຖິງເລື່ອງການບຳເພັນທຳ ເວົ້າງ່າຍໆ. ແຕ່ວ່າສຸດທ້າຍໂລກອີ່ຫຍັງ ໝາຍເຖິງສູງສຸດແມ່ນໂລກຂອງພະນິບພານ ທາງເທິງພຸ້ນນະ ຖ້າຈະທຽບກັນເລີຍ. ຖ້າເຮັດໄດ້ນີ້ ພະສົງສົມມຸດວ່າເທດນະ ຄືພະເຈົ້ານີ້ເປັນລູກສິດອາຈານມະຫາປານ ເພິ່ນຊິເທດເລື່ອງທາງຫ້າສາຍ ແບບດຽວກັນກັບພະທາດຫຼວງເລີຍ. ສອງຄົນ ຖ້າເຮົາເປັນມະນຸດ ເຮົາກໍຕ້ອງໃຫ້ມີສິນຫ້າ. ຖ້າເຮົາບໍ່ມີສິນຫ້າ ເຮົາກໍຕົກໄປອະບາຍ. ມີສິນຫ້າເກີດເປັນມະນຸດ ຖ້າມີມະຫາກຸສົນເກີດໄປສະຫວັນ ຖ້າມີຊານເກີດເປັນພົມ ຮູບປະພົມ. ຖ້າຮູ້ຈັກເລື່ອງວິປັດສະນາກຳມະຖານ ກໍຊິເຂົ້າໄປສູ່ໂລກພະນິບພານ ອັນວ່າ ຄືຄຳສອນຂອງໄຊເສດຖາຕ້ອງການໃຫ້ຄົນລາວທຸກຄົນຕ້ອງຮູ້ຈັກຂັ້ນຕອນໃນການເກີດມາເປັນຄົນ ວ່າງ່າຍໆ. ອັນນັ້ນ ເອົາ ຫຼານນ້ອຍມີຫຍັງຊິຖາມ? ຖາມໂລດ ຖາມນັ້ນ. ທາດຫຼວງອັນນີ້ເພິ່ນບັນຍາຍມາ ທາງໃນ ກໍຄືວ່ານີ້ແຫຼະ ແຕ່ກ່ອນກໍເປັນເສົາ ເສົາຕອນນັ້ນກໍຢູ່ທາງໃນສຸດເດ້. ເສົາທີ່ປັກຫຼັກ ແຕ່ເພິ່ນຈຳລອງຂ້າງນອກຊື່ໆ ທີ່ເປັນອັນນັ້ນນະ ມີເສົາຂ້າງໃນ ແລ້ວກໍມີອຸບມຸງ ອຸບມຸງຢູ່ບໍ່ມີຍອດ ກໍແບບເວົ້າວ່າຄືກັບພະທາດພະນົມເດ້ ກໍອຸບມຸງ ເປັນອຸບມຸງຊື່ໆ ສີ່ຫຼ່ຽມ. ແລ້ວສຸດທ້າຍກໍບໍລິເວນເອື້ອຍລວຍຈຶ່ງມາສ້າງເປັນອັນນີ້ ຫຼັງທີ່ຢູ່ຫັ້ນລະນີ້ ເປັນເຈດີຊື່ໆເດ້ ກວມອຸບມຸງຫັ້ນ. ແລ້ວເປັນຫຍັງເພິ່ນຈຶ່ງອັນ ເຂົາເຈົ້າເອີ້ນວ່າ ທີ່ວ່າທຸກໆ 3 ປີບໍ່ 5 ປີເພິ່ນຊິອັນຫຼໍ່ ເຂົາເອີ້ນຫຍັງວະ ທາສີໃໝ່ ແຕ່ວ່າອັນນັ້ນ ໂອ້ຍ ຊັ້ນນ້ອຍໆຫັ້ນນະ ບໍ່ ທີ່ເພິ່ນຍອດອັນ ຍອດສູງ ຍອດສູງຫວາ? ແມ່ນ ໂດຍ ຍອດສູງ. ຍອດສູງນີ້ທຳມະດາຕ້ອງເຮັດດ້ວຍລູກແກ້ວເດ້. ປົກກະຕິຈະເປັນຈັ່ງຊັ້ນເບິດ ເຮົາສຶກສາ ບໍ່ວ່າຈະເປັນທາດຢູ່ຊຽງໃໝ່ ຫຼືໃສ ໜ່ວຍແກ້ວ ແຕ່ຄັນບໍ່ມີກໍເປັນຄຳເປັນຫຍັງ ເອີ້ນວ່າໂລກພະນິບພານໃນເມືອງແກ້ວ ກ່າວແລ້ວຄືພະນິບພານ. ອັນນັ້ນເປັນຄວາມສຸກສູງສຸດທີ່ປາດຖະໜາ ຕ້ອງເປັນໜ່ວຍແກ້ວເທົ່ານັ້ນ. ມັນຊິເປັນເຈດີ ເຫັນບໍ່ 30 ທັດນີ້ ກະສັດເຮົາແປກບໍ່? ຖ້າເຮົາເບິ່ງເຈດີທົ່ວໂລກ ບໍ່ວ່າຢູ່ສີລັງກາ ບໍ່ວ່າຢູ່ອິນເດຍ ບໍ່ວ່າຢູ່ໄທ ຈະບໍ່ມີຜູ້ໃດເຮັດທີ່ຄຶດຄືເພິ່ນນີ້ ຄືເອົາ 30 ທັດມາເປັນເຈດີ. ພະມ້າກໍບໍ່ມີ ມີແຕ່ລາວປະເທດດຽວທີ່ເຮັດແບບນີ້. ອັນນີ້ແປກເດ້. ດຽວນີ້ຄືຂ້າພະເຈົ້ານີ້ເປັນນັກປະຫວັດສາດ ຄືຂຶ້ນໄປທີ່ຫຼວງນ້ຳທາເທື່ອໜຶ່ງ ເຂົາມີຮູບຖ່າຍເກົ່າທີ່ສຸດເລີຍ. ແຕ່ຫາກດຽວນີ້ກໍຊິບໍ່ເຫັນແລ້ວ. ລາວກໍເປັນນັກເບິ່ງທາດນ້ອຍ 30 ຕັດເລີຍ ຫຼວງນ້ຳທາ. ອັນທີສອງມາທີ່ເຫັນນີ້ກໍຢູ່ທີ່ທາດຫຍັງ ຊຽງຂວາງ ເຂົາເອີ້ນທາດຫຍັງ? ທາດຫຼວງຕິ ທາດຫຼວງຄືກັນຫວາ? ທາດຫຼວງ. ອັນນີ້ກໍ 30 ຕັດເລີຍເດ້. ປະເທດອື່ນກໍບໍ່ເຮັດອີກ. ບາດນີ້ແຫ່ງທີສາມ ຖ້າໄປເບິ່ງນີ້ ພະທາດວຽງງົວນີ້ນະ ດຽວນີ້ມັນມີແຕ່ອົງດຽວໂຜ່ຂຶ້ນ ແຕ່ວ່າຖານມັນນີ້ ມັນຂະໜາດໄປແລ້ວຂະໜາດ ລອງນັບເບິ່ງ ນັບໜຶ່ງ ສອງ ສາມ 30 ພໍດີອີກ. ແຕ່ບັດນີ້ປະເທດອື່ນບໍ່ມີເລີຍທີ່ຊິເຮັດແບບນີ້. ອັນນີ້ແປກຂະໜາດ. ມີແຕ່ກະສັດລາວເຮົາທີ່ໄດ້ເຮັດ ເພື່ອຈະໃຫ້ຄົນບຳເພັນບາລະມີ. ບາລະມີກໍມີ ທາສີ ເຕສຸ ແປວ່າມັນກໍມີສາມຂັ້ນນັ້ນແຫຼະ 30 ຂັ້ນ ເວົ້າງ່າຍໆເລີຍ. ຕົວນີ້ເປັນສິ່ງທີ່ປະເສີດ ແລະກໍແປກກວ່າໝູ່ທີ່ເຮັດຈັ່ງຊີ້ນະ. ເຈົ້າ. ໂດຍ ແລ້ວອັນນີ້ຄືວ່າ ຄືເຄີຍໄດ້ຍິນຜູ້ເຖົ້າເພິ່ນວ່າ ຢູ່ຂ້າງໃນຫັ້ນນະ ມັນເປັນສະ ແຕ່ວ່າເປັນສະນ້ຳ ແລ້ວເພິ່ນກໍກໍ່ກວມໄວ້ຊີ້ນະ. ບໍ່ມີ ຄັນຕາມປະຫວັດເຂົາເວົ້າເມື່ອກີ້ແຫຼະ ກໍ່ເປັນອຸໂມງຊື່ໆ ອຸໂມງແລ້ວເອົາກະດູກໄປໃສ່ທາງໃນນີ້ 27 ເມັດ. ອຸໂມງ ຕາມປະຫວັດມັນເປັນຈັ່ງຊັ້ນ ໃນໂບຮານະຖານບອກໄວ້ ບໍ່ມີໜອງບໍ່ມີຫຍັງເດ້ ແລ້ວກໍມາກໍ່ກວມຂຶ້ນ ແລ້ວໄຊເສດຖາກໍມາກໍ່ແບບນີ້ ໃຫ້ມັນໃຫຍ່ຂຶ້ນເທົ່ານັ້ນ. ແຕ່ບໍລິຈັນກໍກໍ່ ເຫັນບໍ່ ທາດນີ້ຢູ່ໃນຫັ້ນແລ້ວນະ ທາດນ້ອຍໆນະ ຢູ່ຫຼັງເທິງນະ ແລ້ວຢູ່ຂ້າງໆກໍມີເສົາອະໂສກຢູ່ເດ້ ຄືຈຳລອງໄວ້ ຄືມີເສົາອະໂສກ ມີ 27 ເມັດຂອງພະທາດ ແລ້ວກໍມີອຸໂມງ ອຸໂມງນີ້ກໍສ້າງດ້ວຍຫີນໜາມໜໍ່ໄດ້ປົກກະຕິນະ ໃນສະໄໝນັ້ນ ສູງກໍມີແຕ່ 4 ແມັດໜຶ່ງ ບໍ່ໄດ້ກວ້າງ ແລ້ວໄຊເສດຖາຈຶ່ງມາສ້າງຕົວນີ້ກວມ. ນີ້ຄືປະຫວັດຂອງທາດຫຼວງເຮົາ. ນີ້ມັນມີເສົາເຮັດຢູ່ ເອົາ ມີຫຍັງອີ່ຫຼານນ້ອຍຊິຖາມ ມີບໍ່? ຖາມ ຖາມ ສົນໃຈ ຢ່າຖາມ. ໂອ້ ກໍ່ສ້າງທາດຫຼວງຍຸກໄຊເສດຖານີ້ ໂອ້ ໄຊເສດຖານີ້ເປັນຜູ້ທີ່ແປກເດ້ ເພາະເພິ່ນໄດ້ຄົນມາແຕ່ຊຽງໃໝ່ມາຫຼາຍໆ ເພິ່ນກໍມາເຮັດດິນຈີ່ ດິນຈີ່ນີ້ເວລາເພິ່ນເຜົາ ເຂົາໄປທັບເບິ່ງເດ້ ເພິ່ນຊິເອົາຂີ້ແກບ ໃຜກະຢາຕຳເຂົ້າແລ້ວ ເພິ່ນຊິເກນເອົາໝົດ ໃຫ້ເອົາຂີ້ແກບໄວ້ ແລ້ວເອົາດິນໜຽວມາປັ້ນ ປັ້ນລຽບໃສ່ຂີ້ແກບຫັ້ນ ແລ້ວຈະໄປເຜົາ. ພໍໄປເຜົາປຶບ ເຮົາທັບເບິ່ງໄດ້ເຫັນໄດ້ນີ້ ເຂົາຈະໄປທີ່ອັນນ່າ ເຮືອນຫີນກໍມີເຈດີຂອງໄຊເສດຖາຫຼາຍ ຊິເຫັນເມັດຂີ້ແກບໂລດ. ໝາຍຄວາມວ່າຍຸກລ້ານຊ້າງກາງໄຊເສດຖາ ແມ່ນດິນເຜົາຂີ້ແກບ. ບາດນີ້ເພິ່ນບໍ່ມີຊີເມັນ ແຕ່ເຂົາເອີ້ນວ່າ ເຂົາເອີ້ນ ເພິ່ນຊິມີຫົກປະເພດປະສົມກັນໄດ້ໃນຫັ້ນນະ. ມີນ້ຳອ້ອຍ ສຳຄັນທີ່ສຸດກໍຄືປູນ ປູນຕົວນີ້ເຜົາຈາກຫອຍ. ຜູ້ໃດກິນຫອຍ ຫອຍກາບກີ້ ຫອຍນີ້ເກັບໄປໝົດເລີຍ ຫອຍ ນ້ຳອ້ອຍ ໜັງຄວາຍ ມີຫົກປະເພດນະ ເອົາມາແລ້ວ ບາງທີກໍແມ່ນໜັງຊ້າງ ເອົາມາແລ້ວມາປະສົມກັນກັບຂີ້ຊາຍນີ້ ສຳຄັນຄືຕົວປູນ ເຮັດໃຫ້ມັນແຂງ ແລ້ວເພິ່ນກໍຈະເອົາມາກໍ່ຂຶ້ນ. ເຫັນບໍ່ ອັນພະທາດລ່ານ້ຳທີ່ຈົມນ້ຳໄປເທົ່າໃດ ແຂງຂະໜາດນັ້ນນະ ນ້ຳແຊ່ຢູ່ຫັ້ນກໍບໍ່ມີເປື່ອຍເລີຍ. ແລ້ວກໍດິນຈີ່ກໍລຸ້ນນີ້ອີກ ມັນກໍອາດຊິແຂງກວ່າຊີມັງອີກກໍບໍ່ຮູ້. ອັນນີ້ຄືຍຸກນັ້ນເປັນຫົກປະເພດປະສົມເປັນຊີມັງ ແຕ່ມັນກໍຫາຍາກເນາະ ທັງນ້ຳອ້ອຍ ທັງໜັງຄວາຍ ທັງຢາງມົງ ທັງຫຍັງຫຼາຍຢ່າງ ກໍເປັນສູດໜຶ່ງ ພະທາດມັນຈຶ່ງແຂງ. ເປັນຫອຍອັນຂາວໆດອກ ເອີ້ນຫອຍຫຍັງ ຫອຍກາບກີ້ບໍ? ເຂົາກິນໄປແລ້ວ ເຂົາຈະເກັບແຕ່ເປືອກມັນໄວ້ ສີຂາວໆນັ້ນມີສອງປ່ຽນ ເກັບມາເຂົາມາເຜົາ ເຜົາແລ້ວເປັນຊີເມັນເລີຍເດ້ ຫອຍແຄງ ຊີເມັນຫອຍແຄງນີ້ແຫຼະ ຫອຍແຄງແມ່ນແຫຼະ ຂະໜາດໄປຢູ່ອົດສະຕຣາລີນະອາຈານ ອັນຄົນລາວພາໄປເອົາຫອຍ ຫອຍນົກໃຫຍ່ ໄປງົມມາກິນນະ ຫອຍແຄງເຂົາເອີ້ນ ມັນໜ່ວຍເທົ່າກຳປັ້ນເລີຍ ເອີ ກຳປັ້ນ ກິນໜ່ວຍດຽວ ແຕ່ຂອງເຮົາບໍ່ໃຫຍ່ປານນັ້ນ ອົດສະຕຣາລີໃຫຍ່ຂະໜາດ ຫອຍແຄງ ດຽວນີ້ບໍ່ຄ່ອຍມີ ດຽວນີ້ ກໍເປັນສີຂາວ ທີ່ເຂົາເຮັດກັນນະ ແຕ່ກ່ອນວ່ານອນມີຫຼາຍ ເຂົາຮ້ອງຫອຍກີ້ ຫອຍກີ້ເຂົາເອີ້ນແມ່ນແຫຼະ ຫອຍກີ້ມັນຈະເປັນສີດຳເລີຍ ບໍ່ ມັນແນວຂາວຕົວນີ້ ຫອຍຄືຮ້ອງຫອຍກວາງ ອັນໂຕມັນຄືຫອຍກີ້ ແຕ່ມັນເປັນຫອຍກວາງ ໂອ້ ຫອຍກວາງ ແລ້ວເອົາມາເຜົາໄຟ ເຂົານ້ອຍເຫັນ ຜູ້ເຖົ້າເພິ່ນເຮັດ ເອົາມາເຮັດຕົວປູນ ກໍຊິມີຕົວນີ້ທີ່ບອກ ແມ່ນແລ້ວ ຂ້ຽວນີ້ນະ ປູນແຕ້ມນີ້ນະ ປູນກະແມ່ນ ເພິ່ນເອົາຫອຍຕົວນັ້ນມາເຜົາ ເຜົາເພິ່ນກໍເອົາໃສ່ຟືນຢອງໆຂຶ້ນ ຫອຍທີ່ວ່າເກັບເປືອກມັນຫຼາຍໆ ນຳແມ່ນ້ຳຂອງເຮົາຫັ້ນນະ ລະເອົາມາເຜົາ ແລ້ວມັນກໍເປັນຂາວ ຂາວຈົນປູນແມ່ນແລ້ວບໍ? ແລ້ວມັນຊິແມ່ນໂຕນັ້ນບໍ? ແມ່ນໂຕນີ້ແຫຼະ ເປັນທາດຊີມັງ ສະແດງວ່າຫອຍອັນນີ້ບໍ່ແມ່ນສີຂາວເນາະ ມັນຈະເປັນແບບທຳມະຊາດ ມັນເປັນບໍ່ຂາວ ມາເຜົາ ຂີ້ເຖົ້າ ມັນເປັນຂາວ ແລ້ວຜູ້ເຖົ້າເພິ່ນເອົາມາໃສ່ ມາເຮັດປູນນະ ປູນແລ້ວໄປໃສ່ໂອ່ງ ໂອ່ງເອົານ້ຳຫິ້ນອອກ ເພິ່ນຈະຕ້ອງເດ້ ອັນນີ້ ແມ່ນໆ ຄັນເຮັດໄດ້ ເຮົາ ແອບ ມັນແອບ ມັນແອບ ອັນປູນຕົວນັ້ນນະ ເຈົ້າແອບ ເອົາ ມາທ່ຽວມາ ຊິແມ່ນຫອຍ ອາຈານເວົ້າວ່າ ນີ້ແຫຼະ ຫອຍອັນນີ້ແຫຼະ ເປັນເນື້ອຊີເມັນເລີຍ. ເອົາ ຫຼານນ້ອຍ ມີຫຍັງອີກ? ຈະຖາມຫຍັງອີກ? ອັນນັ້ນຕອນທີ່ວຽງຈັນເມືອງຫ້າງ ຊ່ວງທີ່ເຂົາສະຫຍາມບູຮານ ແລ້ວເຂົາເຈົ້າມາບູຮານ ແລ້ວຫຼັງຈາກນັ້ນເຂົາເຈົ້າບູລະນະທາດຫຼວງ ຍັງເຫຼືອເຄົ້າໂຄງຫຍັງທີ່ເປັນຂອງເກົ່າໄວ້ໃນປັດຈຸບັນ? ຕອນໃດ? ຕອນສະຫຍາມບູຮານ ສະຫຍາມ ບາງຄົນກໍເຜົາໝົດແລ້ວ ຕອນວຽງຈັນເຮົາຫ້າງໝົດ ທາດຫຼວງກໍ ແຕ່ທາດຫຼວງ ຕົວທາດຫຼວງບໍ່ໄດ້ເຜົາ ເຜົາແຕ່ກຸຕິວິຫານເດ້ ແຕ່ມາທຳລາຍຍ້ອນຫໍ່ພີ້ເດ້ ຫໍ່ເຂົາຊິລົງມາແລ້ວ ເຂົາກໍຊິໄປເຈາະ ເພື່ອຈະເອົາຂອງມີຄ່າ ຈັ່ງທີ່ ອາຈານ ນີ້ ນີ້ແຫຼະ ພະທາດຂອງປຸລິຈັນສາດ ຈຳລອງມາຈາກຂ້າງໃນ ຢູ່ທາງເໜືອ ທິດເໜືອ ຢູ່ທິດເໜືອ ແລ້ວກໍເສົາອະໂສກເລື່ອນໃດເດ້ ເສົາອະໂສກຢູ່ຂ້າງໆກັນ ໝາຍຄວາມວ່າທາດຫຼວງທັບເສົາອະໂສກ ທັບເຈດີ ເດ້ ເດ້ ນີ້ເສົາອະໂສກ ເສົານີ້ ກາທຳມະຈັກເດ້ ກາທຳມະຈັກ ຊຸມ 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 ຫາກາ ບາງຄົນກໍຄິດວ່າແມ່ນ ຊຸມ ຊຸມ ເສົາຫຼັກເມືອງ ບໍ່ແມ່ນ ເດ້ ກາທຳມະຈັກ ເສົາອະໂສກ ເຂົາຈຳລອງມາຈາກຂ້າງໃນ ແຕ່ເສົາທີ່ຢູ່ຂ້າງໃນພຸ້ນ ບໍ່ ມັນຢູ່ໃນນອກ ອັນນີ້ເອົາມາຈາກນອກຢູ່ນອກ ມາຈາກນອກຢູ່ນອກ ຝຣັ່ງເຂົາໄປຂຸດເຂົ້າໄປທາງໃນ ແລ້ວໄປເບິ່ງ ເຂົາມີຫຼັກຖານໄວ້ຢູ່ ໄປເຫັນເສົາຕົວນີ້ ແລ້ວເອົາມາຈຳລອງ ເປັນເສົາອະໂສກ. ຢາກຖາມຫຍັງອີກ? ເອົາ ຍົກມືຂຶ້ນ. ເອົາ ຫຼານນ້ອຍໃຫ້ຜູ້ລະສອງຄຳຖາມ. ເອົາ ຖາມອີກນະ. ຈະຖາມຫຍັງ? ເອົາ ສົນໃຈພະທາດຫຼວງເທື່ອໜ້າ ເຂົາຖາມອັນນັ້ນໄດ້ຫັ້ນນະ. ສົມມຸດວ່າເຂົ້າພະທາດຫຼວງທີ່ນຳທ່ຽວນະ ຊິເວົ້າຫຍັງກ່ອນໄດ້ຫັ້ນນະ. ແຕ່ວ່າຂໍ້ມູນນີ້ມັນມີສອງທີ່ມາເນາະ. ອັນໜຶ່ງປະຫວັດສາດ ອັນທີສອງແມ່ນນິທານນະ. ສ່ວນໃຫຍ່ເຮົາໄດ້ຍິນມີແຕ່ນິທານ ນິທານຄືເລື່ອງເລົ່າໂດຍບໍ່ມີຫຼັກຖານ ເລົ່າຄືບໍ່ມີຫຼັກຖານ. ແຕ່ວ່າປະຫວັດສາດມີຫຼັກຖານ ຫຼັກຖານຄືເຂົາເຈົ້າຂຽນໃສ່ແຜ່ນສີລາຈາລຶກເປັນແຜ່ນຫີນ. ເວລາເຂົ້າໄປທາດຫຼວງ ຢູ່ຂ້າງທາດຫຼວງ ຫຼືວ່າສີສະເກດ ຢູ່ເບື້ອງຂວາມື ຍ່າງໄປບ່ອນເຂົາຂາຍປີ້ ຄືຂຽນຫັ້ນໄວ້ຫັ້ນນະ ທີ່ອາຈານເຮົາເວົ້າ ເອົາມາຂຽນຫັ້ນມາເວົ້າ ບໍ່ແມ່ນເລົ່າຊື່ໆ ໂດຍທີ່ບໍ່ມີຂໍ້ມູນຫຍັງ ຄິດວ່າມັນອາດຈະເປັນແບບຊັ້ນ ຄິດວ່າມີພະຍານາກຢູ່ໃນ ມີພູນາກຢູ່ໃນນັ້ນ ສະຫຍາມມາຕີ ແລ້ວກໍມາຕີຈັ່ງໃດກໍບໍ່ແພ້ຈັກເທື່ອ ເພາະວ່າພະຍານາກໃຫ້ເສນາອາມາດປອມເປັນທະຫານມາຕີກັບທະຫານໄທ ເພາະທະຫານໄທຮູ້ວ່າມັນມີຮູນາກນີ້ ມັນຈະຖົມຮູນີ້ ເພື່ອວ່າມັນຕີແລ້ວຈະຊະນະ ວ່າຊັ້ນ. ອັນນີ້ນິທານ ໃສຂຽນຢູ່ໃສ? ສົມມຸດວ່າເປັນຄວາມຈິງ ຢູ່ໃສ? ຂຽນຢູ່ໃສ? ຢູ່ປຶ້ມຫົວໃດ? ຢູ່ຫີນກ້ອນໃດ? ບໍ່ມີ ຖືວ່ານິທານ ນິທານນະ. ບາງຄົນກໍວ່າ ຢູ່ທາງໃນມີເມັດເຂົ້າໃຫຍ່ສ່ຳໝາກພ້າວ ມີຫົວບັກຊິງໝ້ຽນກະໂຫຼງຢູ່ທາງໃນຫັ້ນ. ຊັ້ນກໍໄດ້ ເພາະວ່າ ໃສ ຢູ່ໃສ ຖາມ ເຮົານີ້ສຽໜັກກວ່າໝູ່ນີ້ມັນສຽ. ອັນນີ້ ເອົາແນ່ນ ໃສ່ໃຫ້ຫຼານນ້ອຍຟັງ ຖາມໄໝ? ນີ້ ມາແອ ເອົາ ຈັນ ມອມແອຊິຖາມ ບັດນີ້ມອມແອຊິຖາມ ເອົາ ມອມແອຊິຖາມ. ຂຶ້ນໄມເດີ. ຕິດຕາມອາຈານມາໃນໂຊຊຽວມີເດຍ ບໍ່ວ່າຈະເປັນໃນຢູທູບ ກໍມີຫຼາຍຄົນນັກສຶກສາມາຮຽນຈົບມາ ກໍມີຫຼາຍຄົນທີ່ສົນໃຈ ແຕ່ໃນນີ້ ປະຫວັດສາດຂອງລາວເຮົານີ້ເສຍໃຫ້ໄທນີ້ ມັນເສຍຕົວໃດທີ່ໜັກທີ່ສຸດ ເສຍໃຫ້ໄທ? ໂອ້ໂຫ ໂດຍໃນ ຄ.ສ. ໃດ ພະເຈົ້າພະບາດມັນເສຍຕົວໃດນະ? ຄັນເວົ້າຈັ່ງຊີ້ເນາະ ມື້ປະຊຸມຢູ່ກະຊວງແລ້ວ ໄດ້ເວົ້າກັນຢູ່ເດ້ ເຖິງແມ້ວ່ານາງມະຫາເທວີຂ້າກະສັດເຈັດອົງຕາຍ ກໍຍັງບໍ່ຊົ່ວ ຂ້ານ້ອຍວ່າຊັ້ນເດ້. ແຕ່ພວກທີ່ຊົ່ວທີ່ສຸດກໍຄືພວກທີ່ຂາຍຊາດຕົວເອງ ກໍຄືພະຍາເມືອງຈັນ. ບໍ່ແມ່ນໜ້າທີ່ໂຕຊິຂຶ້ນໄປເປັນເຈົ້າຊີວິດ ດັນຂຶ້ນໄປ ພໍຂຶ້ນໄປແລ້ວກໍຊາດເຮົາ ລ້ານຊ້າງກໍແຕກເປັນສາມ. ມັນຢັນໄດ້ຫັ້ນນະ ໄປເຮັດຈັ່ງຊັ້ນນະ ຄັນເຈົ້າບໍ່ເຮັດມັນກໍຊິບໍ່ແຕກ ພໍແຕກປຶບ ຊົ່ວທີ່ສຸດກໍຄືພໍ່ວໍພະຕາ ຢາກເປັນອຸປະລາດຂອງເຈົ້າສິລິບຸນຍະສານ ແຕ່ເຈົ້າບໍ່ແມ່ນເຊື້ອພະວົງ ເພິ່ນກໍບໍ່ໃຫ້ເປັນ. ຄັນບໍ່ໄດ້ເປັນປຶບ ແຍກຕົວເອງໄປຕັ້ງຢູ່ໜອງບົວລຳພູ ສິລິບຸນຍະສານກໍຕາມໄປຕີ ພໍ່ວໍຕາຍ ແຕກໄປຢູ່ຈຳປາສັກ ແລ້ວເຂົ້າມາຢູ່ບ້ານສົມບ້ານນາ ສິລິບຸນຍະສານກໍຕາມໄປຕີອີກ ພະຕາກໍຕາຍ. ບັດນີ້ລູກລາວທ້າວຝ່າຍມາຢູ່ດອນມົດແດງ ແລ້ວດັນໄປເອົາພະເຈົ້າຂຸນທົນ ແລ້ວນຳພາກອງທັບກຸງເທບຂຶ້ນມາຕີວຽງຈັນ ເອົາໄປໝົດ ວັດຖຸສິ່ງຂອງ ກວາດຄົນໄປໝົດ. ຖ້າຊົ່ວທີ່ສຸດກໍແມ່ນຜູ້ນີ້ແຫຼະ ຂ້າພະເຈົ້າວ່າຈັ່ງຊັ້ນໂລດໃດ໋. ເຮົາເສຍແລ້ວເດ້ ປະເທດຊາດບ້ານເມືອງ ດິນແດນກໍເສຍໄປໝົດເລີຍ. ເພາະສະນັ້ນເຫດການແບບນີ້ມັນຕ້ອງເປັນບົດຮຽນ ຢ່າໃຫ້ມັນເກີດຂຶ້ນອີກ ເຫັນແກ່ໂຕ ເຫັນແກ່ໄດ້ ແຕ່ຊາດມັນເສຍ ຢາກວ່າຈັ່ງຊັ້ນ ຄິດແບບນີ້. ອັນຜູ້ທີ່ເປັນຄອນພະວໍພະຕາ ໝື່ນ ໝື່ນຈັນ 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 ຊື່ຫຼິ້ນວ່າທິດຮວດ ທິດຮວດ ທິດຮວດ ທິດຮວດ. ໄປຄິດຍາກເອົາ ທັງໆທີ່ສຸລິວົງສາ ເມື່ອລູກລາວບໍ່ໄດ້ເນາະ ທີ່ເປັນລູກຂອງອັນນ່າ ເຈົ້າລາຊະວົງທີ່ຖືກປະຫານ ແຕ່ວ່າຫຼານລາວເດ້ ເປັນເຊື້ອຂອງນາງອັນ ເຈົ້າຍິງສຸມັງຄະລາ ຍິງສຸມັງຄະລານະ ຍິງສຸມັງຄະລານີ້ ລາວເປັນແມ່ຂອງໄຊວົງເວເນາະ ແລ້ວກໍເປັນແມ່ຂອງເຈົ້ານ້ອງກັບເຈົ້າລອງນີ້ ໝາຍວ່າກະສັດທັງສາມອົງ ເຈົ້າຍິງສຸມັງຄະລາ ນີ້ກໍໄປເຮັດຈັ່ງຊັ້ນປຸບ ທັງໆທີ່ເຊື້ອລາວມີຢູ່ ແລ້ວກໍອຳມາດທັງຫຼາຍກໍເຫັນດີໃຫ້ຜູ້ນີ້ຂຶ້ນ ແຕ່ໝື່ນຈັນບອກຂ້ອຍຊິຂຶ້ນເອງ ມັນກໍເລີຍແຕກແຍກເລີຍເປັນສາມອານາຈັກ ສຸດທ້າຍເຮົາກໍເສຍບ້ານເມືອງຈັ່ງຊີ້ ຍ້ອນຄົນເຮົາເຫັນແກ່ໂຕ ຢາກວ່າຈັ່ງຊັ້ນນະ. ເພາະສະນັ້ນ ໝື່ນຈັນນີ້ກໍບໍ່ດີ ຄັນຂ້າພະເຈົ້າວ່າເດ້ ແລ້ວກໍພໍ່ວໍພະຕານີ້ກໍບໍ່ດີ ໄປແຍກປະເທດອອກ ສຸດທ້າຍເຮົາກໍເສຍຊາດຄົນຄູ່ມື້ນີ້ ທັງໆທີ່ອານາຈັກລ້ານຊ້າງກວ້າງໃຫຍ່ໄພສານ ມັນກໍຍັງແຕ່ເທົ່ານີ້ ກໍບໍ່ເປັນຫຍັງ ເຮົາກໍຕ້ອງສູ້ໃຫ້ມັນເປັນອີກ ຢາກວ່າຈັ່ງຊັ້ນ. ນີ້ແຫຼະຄູບາຖາມມານະ. ໂຕສຸດທ້າຍທີ່ວ່າຢາກຖາມນີ້ນະ ເພິ່ນວ່າເມືອງລາວນີ້ມັນຄືດອກບົວບານແຕ່ກ່ອນເນາະ ເພິ່ນວ່າໄມ້ລົມແບງແຜ່ນດິນຮັກ ທາດສີສອງຮັກເປັນເຂດໄດ້ຕາມມອງ ແມ່ນ ແລ້ວທີ່ວ່າຕອນມອງຢູ່ປາກຊັນ 10 ປີຫັ້ນນະ ຄົນໄທຢູ່ເບື້ອງນັ້ນມາເຮັດນາເບື້ອງນີ້ ເບື້ອງນີ້ໄປເຮັດນາເບື້ອງນັ້ນ ໂດຍ ແຖວອອກສະລະບູລີ ລົບບູລີ ຈົນໄປຮອດພຸ້ນລະ ຄອງແສນແສບຫັ້ນນະ ຄົນລາວໝົດໄປຢູ່ຫັ້ນ ເຂົາກວາດໄປໝົດເດ້. ແລ້ວຄົນເກົ່າເຮົາຍັງມີຫຼາຍເດ້ ພໍຢູ່ ຈະເພິ່ນເບິ່ງວ່າກວາດຈົນບໍ່ມີເຫຼືອຫຍັງໃນແຜ່ນດິນຕອນນີ້ ເຂົາກໍຈູດກ້ຽງໝົດອີກ. ເຈັບໃຈໄປແລ້ວ ຄັນຊິວ່າປະຫວັດສາດລາວນີ້ ມັນຍັງຈະເຫັນແກ່ໂຕ. ເພາະສະນັ້ນ ໃຫ້ມາຊົມເດີ ລູກໆຫຼານໆ ພວກທີ່ມາເຮັດເລື່ອງອັນຂີ້ເຫຍື້ອອີ່ຫຍັງພວກນີ້ ເຮົາເຮັດໃຫ້ມັນສຸດຂີດ ໃຫ້ມີຄວາມສາມາດເພື່ອພັດທະນາປະເທດຊາດເຮົານີ້ ໃຫ້ມັນສະອາດ ໃຫ້ມັນຈະເລີນຮຸ່ງເຮືອງ ອັນນີ້ມັນຍິນດີທີ່ສຸດແລ້ວແຫຼະ. ຄົນເຮົາຕ້ອງເຫັນແກ່ສ່ວນລວມມາກ່ອນ ບໍ່ແມ່ນຊິເອົາສ່ວນໂຕມາກ່ອນ. ສ່ວນລວມຕ້ອງມາກ່ອນ ສັງຄົມຕ້ອງມາກ່ອນ ສ່ວນໂຕມັນມານຳຫຼັງ ມັນກໍໄດ້ຜົນໃນເມື່ອສ່ວນລວມມັນດີ. ອັນນີ້ຈະເອົາຕົວເອງຂຶ້ນໜ້າໂລດ ຢາກໄດ້ ບໍ່ໄດ້ປຶບໄປເຮັດແນວນັ້ນ ແລ້ວມັນທຳລາຍຫຍັງບາດນີ້ ຄັນຊິເວົ້າ ເຮົາເສຍໝົດເລີຍ ຟື້ນກໍບໍ່ໄດ້ອີກ ຊິໄປເອົາຄືນມາກໍບໍ່ໄດ້ອີກ ຈົນຮອດທຸກມື້ນີ້ ວ່າງ່າຍໆເລີຍ. ສະມາຊິກເຮົາດຽວນີ້ມີຈັກຄົນ? ໂອ້ຍ ທີ່ລະຖາມມາ. ເອົາ ມີຫຍັງອີກຖາມຫຼານໜ້ອຍ. ຫຼານໜ້ອຍມີຫຍັງອີກ ຍົກມືຂຶ້ນເບິ່ງລະ. ຫຼານບໍ່ຢາກຖາມ. ຮະ? ເອົາ ບັດນີ້ທ່ານອາຈານໃຫ້ສຸດທ້າຍ ສະຫຼຸບວ່າ ພະທາດຫຼວງຢາກໃຫ້ຄົນລາວລຸ້ນໜຸ່ມ ຫຼື ລຸ້ນສາວນີ້ ຈຸດມຸ່ງໝາຍໃຫ້ເຂົ້າໃຈແບບໃດ ຖ້າວ່າເຂົາອັນນີ້ ໃຫ້ຖິ້ມເຕັມປະເດັນເນາະ. ກໍຄັນວ່າຄິດກໍຄືເວົ້າມາແຫຼະ ຄັນເຮົາເຂົ້າໃຈຫົກປະເດັນ ຫົກປະເດັນຕາມລຳດັບມາເລີຍ ເຮົາກໍຊິເຫັນວິວັດທະນາການຂອງທາດຫຼວງຄືຫຍັງ. ອັນນີ້ມັນເປັນເອກະສານຂອງອຸລັງກະທາດໄດ໋ ບໍ່ແມ່ນເວົ້າເອົາເອງໄດ໋. ເຮົາອ່ານເບິ່ງແລ້ວກໍເຫັນພະສົງທີ່ເປັນແບບຢ່າງມາລຳດັບເລີຍ. ແຕ່ຄັນຢາກໃຫ້ໄດ້ ກໍຢາກໃຫ້ໄດ້ຕາມວັດຖຸປະສົງຂອງໄທສັດຕາທິລາດ ໃນຂໍ້ສຸດທ້າຍນັ້ນແຫຼະ ເພິ່ນຕ້ອງການຢາກໃຫ້ພະທາດຫຼວງນີ້ເປັນບ່ອນອົບຮົມພົນລະເມືອງ ໃຫ້ເປັນຜູ້ມີສິນມີທຳ ມາເຂົ້າວັດທຳບຸນ ເພິ່ນຢາກໄດ້ຈັ່ງຊັ້ນ ໃຫ້ເປັນຄົນມີທຳ ແລ້ວກໍງ່າຍໆ ຄືຢາກໃຫ້ທຸກຄົນໄດ້ເຂົ້າມາເບິ່ງມາຟັງ ແຕ່ຈິງມັນກໍຂຶ້ນກັບວ່າ ມັນຊິມີການເທດການຟັງທຳຫຼືບໍ່ ຢູ່ພະທາດຫຼວງ ຢາກວ່າຈັ່ງຊັ້ນ. ອັນເຮັດໄດ້ ຢາກໃຫ້ເປັນບ່ອນສັ່ງສອນອົບຮົມເດ້ ຕາມເພິ່ນຕ້ອງການ ບໍ່ຢາກໃຫ້ໄປເຊື່ອຖືຜີສາງ ຢາກໃຫ້ຄົນເຮົາມີສະຕິ ມີປັນຍາ ວ່າງ່າຍກໍມີສິນ ມີສະມາທິ ມີປັນຍາ ຄັນເຮັດໄດ້ ໂດຍປະມານນີ້ແຫຼະເນາະ. ອໍ. ອ້າວ ຖືວ່າ ຖືວ່າໝົດແລ້ວເນາະ ຫຼານນ້ອຍເນາະ. ຖືວ່າເຮົາໄດ້ເສີມຄວາມຮູ້ ເພີ່ມສະຕິປັນຍາໃນການອົບຮົມໂຄງການໃນຄັ້ງນີ້ ຖືວ່າເປັນບຸນເປັນບາລະມີໃຫ້ແກ່ຫຼານນ້ອຍທຸກທ່ານທຸກຄົນ ທີ່ໄດ້ຮູ້ວ່າພະທາດຫຼວງຄວາມເປັນມາຈັ່ງໃດ. ແຕ່ວ່າຖ້າຢາກຮູ້ລາຍລະອຽດ ຟັງຄືນນັ້ນ ໄປກົດທີ່ທຳມະ 1 ນາທີ ທຳມະ 1 minute ກຳລັງໄລຟ໌ສົດ ແລ້ວກໍຟັງຄືນໄດ້ທຸກຂັ້ນທຸກຕອນເລີຍ. ຫຼານນ້ອຍຈະໄດ້ເຂົ້າໃຈ ຫຼືຈະໄດ້ຮູບມື້ນີ້ກໍໄປໂຫຼດເອົາທີ່ທຳມະ 1 ນາທີກໍໄດ້ ທີ່ພະອາຈານທີມງານເພິ່ນຈະລົງເພຈ ທັງວັດໃໝ່ສົກຄຳ ສົກຄຳທຳໂປ ແລ້ວກໍທັງທຳມະ 1 ນາທີ. ແຕ່ເທື່ອນີ້ກໍບໍ່ແມ່ນເທື່ອສຸດທ້າຍເນາະ. ຖ້າຫຼານນ້ອຍມີໂຄງການອີກ ທິດໜ້າ ຫຼືວ່າເດືອນໜ້າ ທ່ານອາຈານ ດຣ ສະເໜດ ເພິ່ນຈະມາເວົ້າອີກ ຈັ່ງເວົ້າເລື່ອງອົງຕຶກ ອາດຈະເປັນຫໍພະແກ້ວ ອາດຈະວ່າສີສະເກດ ເອົາແບບນັ້ນ ເປັນນ້ອຍໆໄປ ເປັນຍ່ອຍໆໄປ ໃຫ້ຫຼານນ້ອຍໄດ້ເພີ່ມຄວາມຮູ້ນຳ. ແລ້ວກໍສຳຄັນທີ່ສຸດກໍຫຼານນ້ອຍຈະຮູ້ທັງປະຫວັດສາດ ແລະ ຈະຮູ້ທັງວິທີການດຳເນີນຊີວິດ. ບໍ່ວ່າຄົນລາວ ບໍ່ວ່າຢູ່ແຫ່ງຫົນໃດກໍດີເນາະ ຖ້າວ່າເດີນຕາມປັດຊະຍາຂອງບັນພະບຸລຸດເຮົານັ້ນເນາະ ມີແຕ່ຄວາມຈະເລີນຮຸ່ງເຮືອງ ທີ່ບັນພະບຸລຸດເພິ່ນນັ້ນໄດ້ສ່ອງສອດສໍລະຍານເຫັນອະນາຄົດຂອງເຮົາ. ດັ່ງນັ້ນມາໃນມື້ນີ້ ອາດຕະມາໃນນາມຄະນະສົງ ແລະ ໃນນາມເຈົ້າອະທິການວັດ ຂໍສະແດງຄວາມຮູ້ບຸນຄຸນຢ່າງສູງ ທ່ານອາຈານ ດຣ ສຸເນດ ໂພທິສານ ທີ່ມາໃຫ້ຄວາມຮູ້ໃຫ້ແກ່ພະສົງສາມະເນນ ແລະ ຫຼານນ້ອຍ ທີ່ໂຄງການຄວາມສະອາດຂີ້ເຫຍື້ອນີ້ ຈັດການຂີ້ເຫຍື້ອນີ້. ຂໍໃຫ້ທ່ານອາຈານຈົ່ງມີຄວາມສຸກຄວາມຈະເລີນ ຢູ່ເປັນຮົ່ມໂພຮົ່ມໄຊແກ່ຄົນລາວ ແລະ ຢູ່ເປັນຮົ່ມໂພຮົ່ມໄຊ ໄລ່ຄວາມຮູ້ ເຜີຍແຜ່ຄວາມຮູ້ໃຫ້ແກ່ນ້ອງນ້ອຍເຍົາວະຊົນລາວທຸກທົ່ວໜ້າ. ຂໍໃຫ້ທ່ານອາຈານຈົ່ງມີສຸຂະພາບແຂງແຮງ ພະລານາໄມສົມບູນທຸກມື້ທຸກຍາມ ທຸກເວລານັ້ນກວ່າຂ້າເຖີງ. ອ້າວ ຫຼານນ້ອຍມີຫຍັງ ຕໍ່ເລີຍລະ. ໂດຍ ເຮົາຈະໄດ້ພັກໃຫ້ກິນຂະໜົມກິນນ້ຳກັນກ່ອນເນາະ ກ່ອນທີ່ເຮົາຊິໄປເຮັດບຸນວົງນຳກັນຢູ່ທາງດ້ານຫຼັງ ເພາະວ່າເຮົາໄດ້ກໍ່ຄອບເອົາໄວ້ແລ້ວເນາະ ກໍ່ຄອບໄວ້ແລ້ວ ແລ້ວກະຫຼັງຈາກທີ່ວ່າເຮັດບຸນແລ້ວ ເຮົາກໍຈະມີຕົ້ນໄມ້ເນາະ ສາມຕົ້ນມາມອບໃຫ້ກັບວັດນຳ ດຽວເຮົາຈະ ເຮົາລົງໄປຖ່າຍຮູບກ່ອນ ຖ່າຍຮູບນຳກັນຢູ່ຕໍ່ໜ້າ ໄປລົງຖ່າຍຮູບກ່ອນ ໄປລົງຖ່າຍຮູບ. ຖ່າຍຮູບນຳທ່ານ.